ເກືອ ເຂົ້າຂົ້ວ ເຄັມ ບາງອັນມັນແຂງ ກະເຄັມ. ດຽວອ້າຍຖາມກ່ອນ ອັນຕົ້ນນັ້ນ ອັນໃບອັນນີ້ນະ ມັນເປັນຕົ້ນບໍ່ ຫຼືວ່າເປັນເຄືອ? ມັນເປັນເຄືອ. ເປັນເຄືອ. ໂດຍ. ແຕ່ມັນອອກເປັນຜົນເດ້ພີ່ນ້ອງ ນີ້ລະ ເອີ້ນໃບໝານ້ອຍ. ໂດຍ. ເຄືອໃບໝານ້ອຍນະ ຟັງເວົ້ານີ້ເນາະ. ໂດຍ. ເອົາມາແລ້ວມາບິດເອົານ້ຳມັນ. ໂດຍ. ບິດເອົານ້ຳມັນແຫຼະ ເອົານ້ຳມັນນັ້ນມາປຸງໃສ່ເກືອ ແປ້ງນົວ. ໂດຍ. ໝາກພິກ ເຂົ້າຂົ້ວ. ໂດຍ. ໂຄລນໃສ່ກັນແລ້ວກໍກິນ. ຂາຍມັນແຂງ ມັນເປັນທູນນີ້ນະ. ເອົ້າ ແລ້ວກໍ ມັນເປັນວຸ້ນບໍ່? ມັນກ້າມບໍ່? ໂດຍ. ມັນແຂງ. ເຮີ້ຍ ເວົ້າໄປແລ້ວບາດນີ້. ເອົ້າ ກໍເລີຍເຮັດ. ໂອ້ຍ ບໍ່ຢາກເຊື່ອເລີຍ. ລອງເບິ່ງແມ່ຊະເອົາ. ອັນນັ້ນແຫຼະ. ຕອນນີ້ເລີຍແຫຼະ ອ້າຍກໍຢາກເຫັນຄືກັນນີ້. ອັນນັ້ນແຫຼະ ຍັງເປັນ. ມາພີ່ນ້ອງເອີຍ ກ່ອນອື່ນກະແວະມາຢ້ຽມຢາມຖາມຂ່າວເພິ່ນກ່ອນເນາະ. ພາກັນມາແຕ່ທາງໃດເດ້ບາດນີ້? ເອົາ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະ. ໃນຄລິບນີ້ພີ່ນ້ອງເອີຍ ຊ່ວງຄ່ອຍຄ່ຳລົງແລງ. ມາແຕ່ໃສເອີຍ? ມາແຕ່ໃສ? ມາແຕ່ກ່ຽວເຂົ້າບໍ່? ແລ້ວແຫຼະ ຍັງຢູ່. ໂອ້ຍ ຫານະແມ່ ຜູ້ວ່າເອົາໄປກ່ຽວຊ່ອຍນັ້ນແໝ. ບໍ່ມີບໍ່? ຫາເອົາແລ້ວເຮີ້ຍ ສະໝັກເອົາແລ້ວບໍ່? ສະໝັກເອງໃຊ່. ເປີດຮັບສະໝັກແລ້ວເນາະ. ເວາະ ໃສທາງແມ່ເຈົ້າຍັງບໍ່ທັນມາບໍ່? ໂດຍ. ພາກັນໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ. ຝົນຕົກຢູ່ກໍຍັງກ່ຽວເຂົ້າຢູ່ບໍ່ລະ? ເອົາ ເຂົ້າມັນຈະເປື່ອຍເລີຍແຫຼະ. ຫັ້ນ ເວົ້າຢ່າງເມື່ອກີ້ມາອີກແລ້ວ. ອາໂອ້ຍ ຕົກກໍກ່ຽວເຂົ້າໄປເລີຍ. ຕົກກໍກ່ຽວ. ເຮັດເປັນກຳຢູ່ວ່າຕິ? ໄປນຳກັນ ຜູ້ເອື້ອຍກໍໄປ ເວົ້າຄືກໍໄປ. ໄປໝົດ ນ້ອງພັນກໍໄປ. ພັນກໍໄປ. ຊ່ອຍກັນກ່ຽວ. ນາເຈົ້າເອງບໍ່? ໂດຍ. ໄຮ່ເຈົ້າເອງບໍ່? ໄຮ່ແມ່ຕູ້ແລ້ວແຫຼະເດີ. ໄຮ່ແມ່ຕູ້ແລ້ວແຫຼະ. ແລ້ວແຕ່ມື້ນັ້ນພຸ້ນບໍ່? ໄປຕີເອົາ. ຄືໄປຕີເອົາ. ຄືໄປຕີເອົາ ເພິ່ນໄປຕີຕໍ່ຕີແຕນແທ້ບາດນີ້. ຕັ້ງແຕ່ມື້ນັ້ນພຸ້ນເນາະ. ໂດຍ. ໄດ້ຈັກສອບເກາະ? ສອງສອບ. ສອງສອບ. ໂດຍ. ພໍດີເປັນເຂົ້າປູກຊື່ເດ້ເນາະ. ໂອ້ຍ. ເອົາໄວ້ເຮັດເຂົ້າປູກສອບໜຶ່ງ. ເອົາໄວ້ເຮັດເຂົ້າປູກສອບໜຶ່ງ. ໂດຍ. ກິນສອບໜຶ່ງ. ອັນນີ້ຂຶ້ນສູງໆ ແດ່ໄມ້ອ້າຍມັນນັ້ນ ມັນຈຶ່ງດັງກົກຄຽກກົກຄຽກ. ໄມ້ກໍມີບັນຫາແຫຼະພີ່ນ້ອງເອີຍ. ບາງພີ່ນ້ອງເພິ່ນກໍຍັງວ່າ ບໍ່ຕູນເອີຍ ກວດເບິ່ງແດ່ໄມ້ເຈົ້ານັ້ນວ່າຊັ້ນ ມັນບັດດັງບັດບໍ່ດັງວ່າຊັ້ນ ຄວກຄຽກຄວກຄຽກຢູ່. ມັນຈັກຕາຍແລ້ວເດີພີ່ນ້ອງເອີຍ. ໂອ້ຍ ຈັກຊິວ່າຈັ່ງໃດ. ກ່ຽວໄຮ່ແມ່ຕູ້ແລ້ວ ແລ້ວກະພໍດີຂຶ້ນເຮືອນນ້ອງພັນເດ້. ຂຶ້ນເຮືອນນ້ອງພັນແລ້ວ ແລ້ວກະໄປກ່ຽວໄຮ່ເອງຕໍ່. ກ່ຽວນາເຈົ້າຕໍ່ບາດນີ້. ໂດຍ. ໄດ້ຍູດໄປຮອດໃສແດ່ແລ້ວນະ? ໄດ້ຫຼາຍເຕີບແລ້ວບໍ່? ຮອດບ່ອນຫຍ້າຫຼາຍໆເດ້. ຮອດບ່ອນຫຍ້າຫຼາຍໆ. ໂດຍ. ໄປເກາະນຳກັນຈັກຄົນນະ? ສີ່ຄົນ. ສີ່ຄົນ. ໂດຍ. ພໍ່ແມ່ ພໍ່ແມ່ເຈົ້າ? ທັງແມ່ ພໍ່ຈັກໄປໃສ. ຮະ? ຈັກລາວໄປໃສ. ພໍ່ກັບແມ່ຫັ້ນໃດ? ແມ່ຫັ້ນຢູ່ກ່ຽວ. ພໍ່ເດ້ຊະ? ໂອ້ ເອົ້າ ແມ່ນລາວ. ລາວໄປນາຢູ່ບໍ່ຊະ? ເອົາ ໄປແຕ່ເຊົ້າ ໄປຮອດໄຮ່ແລ້ວກໍບໍ່ເຫັນລາວຫຍັງ. ລາວໄປກ່ອນເດ້ ທາງນ້ອງໄປຕາມຫຼັງ. ລາວໄປແຕ່ເຊົ້າພຸ້ນ. ໂດຍ. ແລ້ວບັດນີ້ແຫຼະ ບໍ່ພໍ້ລາວບໍ່? ໂດຍ. ເບິດມື້ຫັ້ນໃດ ບໍ່ເຈີ. ອ້າວ ບໍ່ເຫັນລາວເອົາເຂົ້າໃນຖຽງນະ. ເອົ້າ ຊ່າງວ່າແທ້. ປ້າ ຖ້າເບິດມື້ຊິບໍ່ເຫັນລາວໄປໃສນະ? ລາວບໍ່ໄດ້ເຂົ້າຖຽງ ຢ້ານລາວຢູ່ຖຽງລູກລາວ. ໂອ້ ຢູ່ອັນໂພນນັ້ນໂຕນີ້ພີ້ບໍ່? ໂດຍ. ນັ້ນ ຈັ່ງວ່າເລີຍຊັ້ນໂຕນີ້. ເອົ້າ ໂຕອອກມາບໍ່ໄດ້ເຫັນບໍ່ຊັ້ນ? ເຂົາເຈົ້າເອົາຢາງກົບໄວ້ໝົດເດ້. ຮະ? ເອົາຢາງກັງໄວ້ແບບນີ້ເດ້. ຜ້າຢາງ. ໂດຍ. ເຮັດອ້ອມຂ້າງໄວ້ເບິດບໍ່? ໂດຍ. ມັນບໍ່ໄດ້ໂລ່ງຄືຕອນອ້າຍໄປກີ້ບໍ່? ບໍ່. ກະຕູບໂຕນັ້ນເດ້. ທາງເທິງກະກົບມັນ. ມຸງ. ໂດຍ. ຫຼົບແດດຫຼົບຝົນ. ມີຄົນນອນຢູ່ຫັ້ນບໍ່ຊະ? ທາງລູກສາວລາວ. ລູກສາວ. ໂດຍ. ໂອ້ ເພິ່ນອອກໄປນອນແລ້ວບໍ່? ຍັງ ເຂົາເຈົ້າອອກໄປກ່ຽວເຂົ້າ. ໄປກ່ຽວເຂົ້າ. ໂດຍ. ເຈົ້າລາວໄປກ່ຽວເຂົ້າຊ່ອຍພໍ່ລາວ ຊ່ອຍອັນລູກລາວປະຈັກ. ຄືຊິແມ່ນ ແມ່ນລະ. ເບິດມື້ນະບໍ່ເຫັນ. ໂດຍ. ໂອ້ ບັດນີ້ເດ້ເຈົ້າກ່ຽວກັນສາມສີ່ຄົນນີ້? ສີ່ຄົນ. ສີ່ຄົນ. ໂດຍ. ທັງນ້ອງພັນນຳບໍ່? ພັນນີ້ໄປຢູ່ບໍ່? ໄປ. ໄປຢູ່. ໂດຍ. ຊວນລາວໄປເດ້. ໄປນະ. ໄປຊ່ອຍກັນເລີຍບັດຕິ. ໂດຍ. ນານ້ອງເພິ່ນຍັງຊຸກບໍ່ອັນນັ້ນບໍ່? ຍັງຊຸກບໍ່ເຕັມທີ່ບໍ່? ນານ້ອງພັນນະ. ແມ່ນ. ຊຸກເທົ່ານັ້ນ ແຕ່ຊຸກບໍ່ຫຼາຍ. ໂອ້ ກໍເລີຍຊວນໄປກ່ຽວນາເຈົ້າກ່ອນ. ໂດຍ. ດີແລ້ວ ຊ່ອຍກັນເດີ ໃຫ້ມັນແລ້ວທົ່ວບໍ່ດີແລ້ວກໍຈັ່ງຄ່ອຍມາຊ່ອຍກັນທາງນີ້ ເອົາແຮງກັນ. ບໍ່ແມ່ນປຽກເບິດແລ້ວບໍ່ຈັກຫັ້ນນະ. ເຂົ້າປຽກ ມັນເປື່ອຍໝົດນະ. ມັນເປື່ອຍເບິດແຫຼະ. ໂດຍ. ມັນບໍ່ອອກງອກບໍ່ເຮີ້ຍ? ມັນອອກລູກຢູ່. ອອກລູກ. ໂດຍ. ວ້າ ເຂົ້າແຕກງອກແຫຼະ. ໂດຍ. ເຮັດໄດ້ບາດນີ້? ເອົ້າ ລູກມັນກະ ມັນຈະເງາະໆເລີຍເດ້. ມັນອອກແຕກຍາວແທ້ບໍ່? ໂດຍ. ເຂົ້າບໍ່ແຫ້ງ ເຮັດແນວໃດຊັ້ນບາດນີ້? ອອກຫຼາຍອີ່ຫຼີນະ. ສອງສາມກົກພຸ້ນ. ຮະ? ມັນແບບຈຸ່ມໜຶ່ງມັນກະອອກຫຼາຍເຕີບ. ແລ້ວກັນບາດນີ້. ອັນຕົງທີ່ວ່າເຮົາເຮັດກອງໄວ້ຫັ້ນເດ້ ສະ ກອງໄວ້ ເອົາໄວ້ໃສເຂົ້າ? ໄວ້ຢູ່ຖຽງ. ໄວ້ຢູ່ຖຽງຫະ? ໂດຍ. ໂອ້ ແລ້ວບາດນີ້ ອັນຢູ່ໃນກອງນັ້ນ ມັນບໍ່ໄດ້ອອກບໍ່? ບໍ່ໄດ້ອອກລູກບໍ່? ບໍ່. ມັນອອກແຕ່ໂຕອັນທີ່ເຮົາຍັງທັນໄດ້ຕັດນະ. ໂດຍ. ຝົນຕົກລຸເນາະ ປົກກະຕິແຫຼະໂຕນີ້ ເຮົາເວົ້ານັ້ນນະ. ຕົກມາອີກໄດ໋ພີ່ນ້ອງ ຈັກຊິໃຫ້ວ່າຈັ່ງໃດ ຝົນກໍໄດ້ເບິ່ງແດ່. ໂອ້ຍ ໂອ້ ໃຜເອົາລູກເຈົ້າ? ນ້ອງແຖວ. ນ້ອງແຖວ. ໂດຍ. ວ່າລະ ເຈົ້າວ່າເອົາຫຼານນະ. ບໍ່ໃຫ້ເນາະ. ຮະ? ລາວວ່າໃຫ້ລາວ. ໃຫ້ຢູ່ບໍ່? ໃຫ້ ເວລາອັນນ້ອງເຈົ້າໃຫ້ ເຈົ້າເຮັດແນວໃດນະ? ຮະ? ອຸ້ມເອົາ. ຍົວະເອົາບໍ່? ໂດຍ. ແລ້ວເຮັດແນວໃດ ຊິເຊົາຢູ່ບໍ່ບັດນີ້? ເຊົາ. ເວລາກິນເຂົ້າກິນນ້ຳເຈົ້າບໍ່ປ້ອນ? ໂດຍ. ເນາະ ໄດ້ວຽກໄດ້ງານຍ້ອນເດ້ພີ່ນ້ອງເອີຍ. ເອົາ ເຈົ້າບໍ່ໄດ້ໄປຮຽນບໍ່ຊະມື້ນີ້? ບໍ່. ໂຮງຮຽນເພິ່ນຮຽນຢູ່ບໍ່? ຮຽນ. ຮຽນຢູ່. ໂດຍ. ແຕ່ກໍບໍ່ໄດ້ໄປບໍ່? ໂດຍ. ຄາເອົານ້ອງນີ້. ໂດຍ. ໂອ້ຍ ພີ່ນ້ອງເນາະ ຊິວ່າແນວໃດປານນີ້ ມັນກໍຂາດຮຽນແລ້ວນີ້ລູກຫຼ້າ. ຂາດ ເນາະ. ຈັກມື້ແຫຼະເພິ່ນບໍ່ໄດ້ໄປນີ້ນະ? ມື້ນີ້. ຮະ? ມື້ນີ້. ມື້ນີ້ມື້ດຽວບໍ່? ໂດຍ. ໂອ້ ມື້ອື່ນເດ້ຫະ ໄປຢູ່ບໍ່ມື້ອື່ນ? ໄປ. ຮະ? ໄປ. ຖ້າວ່າເຈົ້າໄປຮຽນນີ້ ພັດທາງເຈົ້ານີ້ ບໍ່ໄດ້ໄປ ຊິບໍ່ໄດ້ໄປກ່ຽວເຂົ້າເນາະ. ໂດຍ. ມັນບໍ່ມີຜູ້ເອົາລູກເນາະ. ລ້ຽງແບ້ນຳແດ່. ລ້ຽງ ທັງເອົານ້ອງ ທັງລ້ຽງແບ້ນຳແດ່. ໂດຍ. ທ້າວຄຳເດ້ຊະ? ລ້ຽງງົວ. ລ້ຽງງົວ. ໂດຍ. ໂອ້ຍ ເນາະ ແບ່ງໜ້າທີ່ກັນໄປເຮັດ ພີ່ນ້ອງເອີຍ ແຕ່ລະຄົນກໍໄດ້. ໄດ້ຫຍັງກິນເຂົ້າມື້ນີ້? ຈານເທົ່າແທ້ ຄືຊິບໍ່ມີແນວກິນ. ແມ່ນຫຍັງ? ລາວວ່າກິນໝີ່ຖົງໜຶ່ງ. ໝີ່ຖົງໜຶ່ງ. ໂດຍ. ກິນໝີ່ຖົງໜຶ່ງບໍ່ລະ? ເບິດມື້. ອ້າຍ ຊິບໍ່ມີແຮງຮອດເອົານ້ອງເອົາຫຼານພຸ້ນແລ້ວບາດນີ້. ບໍ່ເຮີ້ຍ ເນາະ. ດີແຕ່ວ່າ ທາງກໍຍາກ ເອົາເລີຍອອກໄປໃຫ້. ຮະ? ເພາະວ່າທາງກໍຍາກ. ທາງອອກໄປນານະ. ໂດຍ. ຝົນຕົກຊິແຮງລຳບາກເນາະ. ລົດໃຫຍ່ກໍຈະໄປເດ້. ເອີ ລົດໃຫຍ່ທ່ຽວ. ລົດທາງ. ອໍ ລົດຟອດ. ໂດຍ. ລົດໄຖໃຫຍ່ນີ້ບໍ່? ໂດຍ. ລົດແທັກເຕີ ລົດອັນນີ້ເພິ່ນນີ້ເນາະ. ບາດນີ້ມັນໂກນບໍ່? ມັນເປັນເລິກອະໄລເດ້. ບໍ່? ເຈົ້າລົດເອົາລົງ. ລົດຈັກໄປໄດ້ຢູ່ບໍ່ລະ? ໄປບໍ່ໄດ້. ຍອມເລີຍໂຕນີ້. ໂຄ້ງເອົາໄວ້ຂຶ້ນໄດ້. ມີທາງໂຄ້ງບໍ່? ມີ. ເອີ ຕົກແທ້ຕົກວ່າບາດນີ້ພີ່ນ້ອງ. ທາງບ້ານສວນຢາງເດ້ອ້າຍ. ຮະ? ເຈົ້າໂຄ້ງໄປແບບນີ້ ແລ້ວກໍກັບໄປຄືນ. ໝ່ອງສວນຢາງນະ? ໂດຍ. ອັນທີ່ລົງໃນຮ່ອງນັ້ນບໍ່? ໂດຍ. ເອີ ແລ້ວມັນມີທາງໂຄ້ງຊີ້ບໍ່? ມີ. ແສດງວ່າເຂົາແປງໃໝ່ນະນີ້ບໍ່? ບໍ່ໄດ້ແປງໃໝ່. ຮະ? ບໍ່ໄດ້ແປງໃໝ່. ອັນເກົ່າ. ໂດຍ. ແຕ່ວ່າມີທາງໂຄ້ງ ງ່າຍຢູ່ບໍ່? ກະວ່າງ່າຍຢູ່ບໍ່? ຄືຊິບໍ່ງ່າຍດອກເນາະ. ແຕ່ຈັ່ງຊັ້ນນີ້ຂີ່ລົດຈັກໄປແລ້ວນີ້. ເອີ ລົດເຈົ້າຈອດຢູ່ໃສຄືບໍ່ເຫັນບໍ່? ເອີ ຄືວ່າທາງຍາກ ບໍ່ຖືລົດກໍໄດ້ ຍ່າງເອົາ. ເອີ ຍ່າງ ມັນລຳບາກເນາະ. ໂດຍ. ຍ່າງເອົາຫັ້ນແຫຼະ ຖ້າມັນສະດວກສະບາຍແລ້ວຈັ່ງຄ່ອຍຂີ່ມັນ ລົດກໍໄດ້. ຕົກແທ້ຕົກວ່າພີ່ນ້ອງເອີຍ ມື້ນີ້ບໍ່ມີກະຖັງບໍ່ ໄປໂຕ່ງນ້ຳໄວ້ພໍໄດ້ກິນນະ? ໂອ້ ຄັນມີກະຖັງໂຕ່ງ ຖັງໃຫຍ່ໆມາໂຕ່ງໄວ້ນີ້. ບໍ່ມີກະຖັງໃຫຍ່. ຄັກເດ້ ນ້ຳຝົນນີ້ ໄດ້ເລື່ອງເດ້ນະ. ອ້າຍຂຶ້ນມາຜູ້ດຽວ. ຮະ? ອ້າຍຂຶ້ນມາຜູ້ດຽວ. ລຸງໜວດ. ອ້າວ ລຸງເພິ່ນເວົ້ນບໍ່ໄດ້ເມືອ. ລຸງ ແມ່ນ ອ້າຍຂຶ້ນມາຄົນດຽວ. ເອີ ບ່າວຍາວເດ້? ບ່າວຍາວຍັງບໍ່ທັນໄດ້ຂຶ້ນມາ. ເອີ. ອາດຊິເປັນມື້ອື່ນ ຜູ້ໃດທາງອ້າຍຂຶ້ນມາ. ເອົ້າ ມື້ນີ້ພີ່ນ້ອງເອີຍ ໂອ້ ເພິ່ນເອົາໄປຂາຍເດ້ເນາະ. ໂດຍ. ຝົນຕົກແທ້ຕົກວ່າ ບີແຕກແລ້ວ ຈັກຄຶກຄັກຄຶກຄັກຢູ່ນັ້ນນະ. ທາງແມ່ເພິ່ນຄືຊິຢູ່ໃນຖຽງ. ນີ້ຢູ່ຖຽງນັ້ນເນາະ. ຢູ່ຜູ້ດຽວເຕີມ. ຢູ່ຜູ້ດຽວເລີຍອີກ. ເອີຍ ກໍລາວຖ້າແຕ່ເຖົ້າລາວຈັກ. ອ້າວ ບໍ່ເຫັນ. ບໍ່ເຫັນຕິ? ບໍ່ໄດ້ເອີ້ນຫາບໍ່? ໂອ້ຍ ເນາະ ພີ່ນ້ອງ ຊິວ່າຈັ່ງໃດ? ເອົາ ໃຊ້ຄືໄປທາງໃດ? ເຮືອນແມ່ຕູ້. ເຮືອນແມ່ຕູ້. ໂດຍ. ຄືຊິເມື່ອຍແລ້ວເນາະ. ເອີ ຍ່າງກໍບໍ່ທັນເລີຍ. ຊ້າບໍ່? ບໍ່ທັນເດ້ໂຕ ໂຕໄວກວ່າ. ລາວຢູ່ຕຳລ່າງ ຫຼຽວກໍບໍ່ເຫັນ ຄ່ອຍ ງຶບ ງຶບມາແລ້ວເນາະ. ໂອ້ຍ ບໍ່ທັນຫຍັງດອກຄືນີ້. ເອີ ຄົນສາຍເຕື້ອຍນະ ເວົ້າແລ້ວກະ ລະມັນເມື່ອຍແຮງເນາະ. ເບິດແຮງ. ເຂົ້າບໍ່ໄດ້ກິນບໍ່ຊັ້ນລະ? ກໍກິນຄືກັນ. ແຮງເມື່ອຍຍ່າງ. ໂດຍ. ອ້າຍ ໄປກ່ຽວເຂົ້າຢູ່ນາອ້າຍຊິໄດ້ບໍ່ຊັ້ນອັນນີ້? ຊິບໍ່ເປັນລົມຄານາໂວ້ຍ. ຈັກເດີ. ຮະ? ຢູ່ນາກະພີ່ນ້ອງເອີຍ ເກາະເຂົ້າໄດ້ມື້ໜຶ່ງ ມື້ສອງມາຝົນກະໜ່ຳລົງໃສ່ບາດນີ້ ຮຽບຮ້ອຍ ນອນແຈບແອບແມບຢູ່ກາງໄຮ່ນາພຸ້ນ ນ້ຳຖ້ວມຢູ່. ແມ່ນຫຍັງຫັ້ນນະ? ໃບ. ຮະ? ໃບເຂົາເຈົ້າເອີ້ນ ໝາກຫຍັງ? ໃບໝໍນ້ອຍ. ຮະ? ໃບໝານ້ອຍ. ໃບໝານ້ອຍ? ໂດຍ. ແມ່ນຫຍັງນີ້ໃບໝານ້ອຍ? ເບິ່ງມາໃຫ້ເບິ່ງແດ່ໃບໝານ້ອຍນະ. ເຂົາເຈົ້າປັດກິນນ້ຳມັນໄດ້ອ້າຍ. ປັດເອົານ້ຳມັນກະ ໃບມັນແຂງ ໃສ່ເກືອເປັນນົວ. ໃບໝານ້ອຍ? ໝານ້ອຍລະໝານ້ອຍເອີຍ. ໝານ້ອຍລະໝານ້ອຍ. ເວົ້າໄປແລ້ວບາດນີ້. ນ້ອງພັນບອກໃຫ້ເອົາລະວ່າ ເອົາມາ ແກງແຊບ ເອົາມານີ້ ເອົາມາເຮັດແນວໃດນີ້ກິນນີ້? ປັດ ເບັດເອົານ້ຳມັນ ແລ້ວກະໃສ່ໃນຖ້ວຍ ໃສ່ໝາກເຜັດ ນົວ ເກືອ ເຂົ້າຂົ້ວ ເຂັ້ມ ປະໃຫ້ມັນແຂງ ແລ້ວກະເຂັ້ມ. ດຽວໆ ອ້າຍຖາມກ່ອນ ອັນຕົ້ນນັ້ນ ອັນໃບອັນນີ້ນະ ມັນເປັນຕົ້ນບໍ່ ຫຼືວ່າເປັນເຄືອ? ມັນເປັນເຄືອ. ເປັນເຄືອ? ໂດຍ. ແຕ່ມັນອອກເປັນຜົນໆເດ້ພີ່ນ້ອງນີ້ລະ ເອີ້ນໃບໝານ້ອຍ. ໂດຍ. ເຄືອໃບໝານ້ອຍນະ ຟັງເວົ້ານີ້ເນາະ. ໂດຍ. ເອົາມາແລ້ວມາບິດເອົານ້ຳມັນ. ໂດຍ. ບິດເອົານ້ຳມັນແຫຼະ ເອົານ້ຳມັນນັ້ນມາປຸງ ໃສ່ເກືອ ແປ້ງນົວ. ໂດຍ. ໝາກພິກ ເຂົ້າຂົ້ວ. ໂດຍ. ໂຄລຸນໃສ່ກັນແລ້ວກໍກິນ. ໃຫ້ມັນແຂງ ມັນເປັນທູນນີ້ນະ. ເອົ້າ ແລ້ວກໍ ມັນເປັນວຸ້ນບໍ່? ມັນກ້າມບໍ່? ໂດຍ. ມັນແຂງ. ເຮີ້ຍ ເວົ້າໄປແລ້ວບາດນີ້. ເອົ້າ ກໍເລີຍເຮັດ. ໂອ້ຍ ບໍ່ຢາກເຊື່ອເລີຍ. ລອງເບິ່ງແມ່ຊະເອົາ. ຕອນນີ້ ຕອນນີ້ເລີຍແຫຼະ ອ້າຍກໍຢາກເຫັນຄືກັນນີ້. ຕອນນີ້ຍັງເປັນແຂງ. ຮະ? ຕອນນີ້ ເອົາ ເຮັດໄດ້ ແບບເຮົາເຮັດຕອນແລງຕອນເຊົ້າພຸ້ນຈັ່ງໄດ້ກິນ. ຕ້ອງແຊ່ຕູ້ເຢັນບໍ່? ບໍ່ໄດ້ແຊ່ ກໍຕອນເຊົ້າພຸ້ນຈັ່ງໄດ້ກິນ. ຖ້າແຊ່ມັນກໍ ຊ່າງເຮັດເດີເຮີ້ຍ. ໄປລ້າງທຳຄວາມສະອາດ ແລ້ວກໍຂະຢີ້ ຂະຢີ້ເອົານ້ຳມັນນີ້ມາປຸງເກືອ ພິກ ແປ້ງນົວບາດນີ້. ໂດຍ. ປະໄວ້ຊີ້ບໍ່? ໂດຍ. ຖິ້ມໄວ້ຄືນໜຶ່ງ ແລ້ວຕອນເຊົ້າ ຕອນເຊົ້າຈັ່ງຊິໄດ້ກິນ. ໂດຍ. ມັນເປັນຄືວຸ້ນນີ້ບໍ່? ເວົ້າໄປແລ້ວບາດນີ້ໝໍຄຳ. ຕອນນ້ອງຍັງບໍ່ທັນໄດ້ຕູ້ເຢັນເດ້. ເຮັດໄວ້ເລີຍ ບໍ່? ໂດຍ. ແຊບຕິເຮີ້ຍ. ກໍຜູ້ມັກກໍ ມັນດີຫຍັງ? ກິນໄດ້. ມັນດີຫຍັງ? ໄວ້ຢູ່ ຮະ? ໂອ້ ແຕ່ວ່າຮູ້ສຶກໄດ້ ແຕ່ວ່າມັນແຊບ. ໂດຍ. ມັນອອກກິ່ນແບບໃດນະ? ບໍ່ໄດ້ຂິວເດ້. ບໍ່ມີຂິວເລີຍ. ໂດຍ. ຫອມບໍ່? ເຮົາໃສ່ຜັກກະຫອມ. ໂອ້ ຊ່າງກິນເນາະເຮີ້ຍເນາະ. ໂດຍ. ວ່າລອງເບິ່ງດູຊະ. ມື້ອື່ນຊິເຂົ້າມາກິນນຳ. ມັນກໍມັນໄດ້ໜ້ອຍດຽວ. ເອົ້າ ຖ້າວ່າກິນແລ້ວມັນແຊບ ຊິລອງເບິ່ງຢູ່ນີ້. ແມ່ນບໍ່ລະ? ກິນໄດ້ ກິນໄດ້ ກິນໄດ້ເນາະ. ໂດຍ. ຊ່າງວ່າແທ້ພີ່ນ້ອງເອີຍ. ມັນເປັນເຄືອຕິ? ເປັນເຄືອຍາວໄປເລີຍ. ອໍ ຊ່າງເຮັດເນາະ. ໃຜພາກິນແລກໆຫັ້ນນະ? ທາງແມ່ເພິ່ນກໍເຮັດເດ້. ຮະ? ທາງແມ່ເພິ່ນກໍເຮັດໃຫ້ກິນ ຢູ່. ທາງແມ່ເຈົ້າກໍເຄີຍເຮັດໃຫ້ກິນຢູ່? ໂດຍ. ກໍຮຽນເອົາເລີຍ. ຮະ? ຮຽນເອົາເລີຍ. ຮຽນເອົາ. ໂດຍ. ວ່າແລ້ວກໍໄດ້ສູດມານຳແມ່ນະນີ້ເນາະ. ໂດຍ. ໂອ້ ເຂົ້າໃຈລະພີ່ນ້ອງເອີຍ. ແມ່ນລະ ແມ່ນລະ ຊັ້ນກໍເວົ້າແນວນີ້. ແຕ່ວ່າມັນດີຮັກສາໂລກນັ້ນໂລກນີ້ນີ້ ບໍ່ຮູ້ບໍ່? ບໍ່ ຮູ້. ຮູ້ແຕ່ວ່າກິນແລ້ວຮູ້ສຶກວ່າມັນແຊບ. ໂດຍ. ມັນກິນໄດ້ແລ້ວກໍໄດ້ກິນເນາະ. ບໍ່ຕູນກໍບໍ່ເຄີຍຈັກເທື່ອໃດພີ່ນ້ອງ. ກໍໄດ້ຍິນນ້ອງເພິ່ນເວົ້ານີ້ແລ້ວຊັ້ນ. ໃບໄມ້ມະຫັດສະຈັນອີ່ຫຼີແລ້ວອັນນີ້. ນ້ອງພັນໄດ້ເຫັນແລ້ວກໍ ພັນ ເອີຍ ພັນເອົາໄວ້ນີ້. ມາບິດນະ ມັນກິນແຊບ. ບໍ່ແມ່ນແກ້ຊ້ຳໃນ ບໍ່ແມ່ນບໍ່? ແກ້ຊ້ຳໃນ. ຢ້ານວ່າແບບແກ້ຊ້ຳໃນ. ບໍ່ແມ່ນເນາະ. ໂດຍ. ບໍ່ແມ່ນໃບບົວບົກເນາະ. ວ້າ ຕາຍ ຊ່າງເປັນແຕ່ບາດນີ້ພີ່ນ້ອງເອີຍ. ທາງບ້ານຊິມີຢູ່ບໍ່ເນາະ ຫຼືວ່າຈັ່ງໃດ? ແມ່ນບໍ່ມີດອກ ບໍ່ຕູນເນາະ. ທາງບ້ານນາຍບໍ່ຮູ້ວ່າຊິມີບໍ່ໄປ. ມັນກໍເ ປັນໃບເປັນຄົນເດ້. ໃບເປັນຄົນ. ໂດຍ. ຊ່າງວ່າເນາະ. ໂອ້ຍ ເປັນເຄືອຍາວໄປເລີຍ ມັນຢູ່ໃນກົກເຂົ້າ. ຢູ່ໃນກົກເຂົ້າບໍ່? ໂດຍ. ມັນລາມຂຶ້ນກົກເຂົ້າຫັ້ນນະ. ໂດຍ. ປິດເອົາໃບເພິ່ນບາດນີ້. ໝາກບໍ່ມີບໍ່? ບໍ່ມີ. ຢ້ານວ່າມີໝາກແຫຼະ ຢ້ານກິນໝາກມັນ. ບໍ່ເຫັນໝາກ. ມີແຕ່ເຄືອເທົ່ານີ້. ໂດຍ. ຄັກແນ່ເດ້ຊັ້ນພີ່ນ້ອງ ລອງເບິ່ງເດີ. ເຮັດລອງເບິ່ງເດີ. ຢາກລອງເບິ່ງນະ ທາງອ້າຍກໍໄດ້. ຮະ? ຕາວັນແບກ. ໃບໝານ້ອຍວ່າຊັ້ນ. ໂອ້ຍເນາະ. ເອົາ ພີ່ນ້ອງເອີຍ ກະທາງນ້ອງເພິ່ນມາແຕ່ກ່ຽວເຂົ້າວ່າຊັ້ນເນາະ. ຝົນກໍຕົກ ກ່ຽວເຂົ້າຕາກຝົນອີກແລ້ວ. ມື້ອື່ນພຸ້ນແຫຼະຊິໄດ້ໄປເກັບກ່ຽວກັນອີກເນາະ. ກ່ຽວໃຫ້ມັນແລ້ວ. ໃຫ້ມັນແລ້ວກ່ອນ. ໂດຍ. ແລ້ວຈັ່ງຄ່ອຍເກັບທີດຽວບໍ່ ຫຼືວ່າມັນແຫ້ງໄດ້ເກັບໄປນຳ? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ປະຕູນບັດ ປຸ ມີຢູ່ໃນລົດພຸ້ນ. ໄປຊັ້ນ ມີແຕ່ວ່າດຽວຈະເອົາໝີ່ພໍໄດ້ໃຫ້ຕົ້ມກິນເດີ. ຍັງບໍ່ທັນກິນເຂົ້າກິນນ້ຳຊ້ຳຈັງ ກິນແຕ່ທ່ຽງພຸ້ນເດ້ຕິ. ໂອ້ ໄປຊັ້ນ ດຽວຊິເອົາໝີ່ພໍໄດ້ໃຫ້ຕົ້ມກິນແລງເດີ. ໂດຍ. ຜູ້ໄກ່ລາວກໍເຕັມຢູ່. ໄຂ່ເບິດແລ້ວບໍ່? ເບາະເບິດແລ້ວລູກມັນນະ? ໄຂ່ປະມານສາມໂຕ. ໄຂ່ສາມແມ່ແລ້ວ. ໂດຍ. ເບາະນຳແດ່ບໍ່? ຍັງ. ຍັງຢູ່. ໂດຍ. ໂອ້ຍ ມັນເບາະຊ້ຳຊິນັ້ນນີ້ ຂອງແມ່ແຜ່ລູກນີ້ກໍເຕັມຢູ່ແລ້ວນີ້. ດີແລ້ວ ດີແລ້ວເນາະ. ໄປ ໄປ ພີ່ນ້ອງເອີຍ ເອົາໝີ່ໃຫ້ອີ່ຫຼ້າເພິ່ນກ່ອນ. ມາ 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 ເອົາ ພໍໄດ້ໄປສູ່ເອື້ອຍເຈົ້າຕົ້ມກິນເດີ. ເອົາຫຼານນັ້ນລ້ຽງງົວລ້ຽງແບ້ລາວກໍໄດ້ ບໍ່ໄດ້ໄປຮອດໂຮງຮຽນ ອີ່ຫຼ້າເພິ່ນກໍໄດ້. ເອົານາງ ຄາກ່ຽວເຂົ້າບໍ່? ຮະ? ເອື້ອຍຄາກ່ຽວເຂົ້າ ເອື້ອຍຄາກ່ຽວເຂົ້າເດີລຸງ. ເອົາ ເນົ່າບໍ່ໄດ້ຕິ? ແມ່ນ ອອກ ເຂົ້າຈົນອອກງອກລາວວ່າ. ບືນ ບືນໄປຮຽນເດີ ບືນເດີ. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຟ້າຝົນຢຸດລະບາດນີ້ເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນເນາະ ສຳລັບຄລິບນີ້ບ່າວຕູນລາແລ້ວ. ຢູ່ດີມີແຮງ ເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີ.